ຍ່າງກັນຕໍ່ເນາະ. ຈຸດໝາຍປາຍທາງກໍຄືທາງໜ້າ ທາງຂ້າມຂົວ ບ່ອນລຸງເພິ່ນກຽມທີ່ຈະຫວ່ານແຫ ມັນມີສອງຄອນຢູ່ຫັ້ນ. ກ້າມຂວາກັບກ້າມຊ້າຍ ຄືກ້າມຂວາເຮົາຈະຕັນກ່ອນ ເປົ້າໝາຍຂອງເຮົາ ຕັນກ້າມຂວາແລ້ວຈະມາຕັນກ້າມຊ້າຍ. ນ້ຳກໍຈະບົກແຫ້ງ ປາມັນກໍຈະລີ້ຢູ່ແຖວຫຼືບຫີນ ຢູ່ກ້ອງຫີນແຖວນີ້ແຫຼະ ເພາະວ່າປານ້ອຍ. ລະບ່ອນທີ່ເຮົາໄປຕັນມາ ທີ່ເຮົາຖ່າຍມາ EP 1 ກະບໍ່ໄດ້ຫຼາຍປານໃດ. ມັນຈຸດທີ່ເຮົາຕັນບ່ອນທີໜຶ່ງກັບມາຫາບ່ອນຈຸດນີ້ກະຫ່າງກັນປະມານ 400 ແມັດນີ້ແຫຼະ 400-500 ແມັດນີ້. ອັນນີ້ເພິ່ນກະຫວ່ານໄດ້ປານ້ອຍ ສ່ວນຫຼາຍກະມີແຕ່ປານ້ອຍສ່ຳນີ້ ປາຂາວນ້ອຍ ຄືປາຊິວແຫຼະ ຄືປາຊິວ. ປາມັນຈະຢູ່ແຖວແຈນີ້ ແຖວຫຼືບຫີນ ແຖວກ້ອງຕົ້ນໄມ້ທີ່ມັນຫັກລົ້ມແຖວນີ້. ແຕ່ວ່າຊ່ວງໜ້າຝົນນີ້ຈະມີປາດຸກຫຼາຍ ກໍບໍ່ຮູ້ວ່າມັນມາແຕ່ທາງໃດ. ປາດຸກນີ້ຄືເຂົາເຈົ້າ ຄົນປະຊາຊົນເຂດນັ້ນທີ່ເຂົາເຈົ້າບອກເວົ້າໃຫ້ຟັງ ຄືປາດຸກມັນຈະຂຶ້ນແບບທາງນາຫັ້ນນະ ເຂົາເຈົ້າຈະໄປກ້ານຕອນຄືນປະມານ 7-8 ໂມງແລງນີ້ ເຂົາເຈົ້າຈະໄປກ້ານ ບາງຄົນກໍຄືນໜຶ່ງໄດ້ 7-8 ໂລ ເກືອບ 10 ໂລ. ແຕ່ຍາມນີ້ກໍນ້ຳກໍສ່ຳນີ້ ກໍບໍ່ໄດ້ຫຼາຍ ແຕ່ວ່າຍາມຝົນມານີ້ບໍ່ຮູ້ວ່າມັນມາແຕ່ທາງໃດປາດຸກ. ອັນນີ້ກໍສຳພາລະຂອງເຮົາກໍເກືອບວ່າປານຍ້າຍຄົວພຸ້ນແຫຼະ ເພາະຫຼາຍຄົນ ລຳໂພງ ນ້ຳ ເປັນສະບຽງອາຫານ ເປັນເຂົ້າ ສ່ວນຫຼາຍກໍມີແຕ່ເຂົ້າກັບແຈ່ວ ໝາກເຜັດ ເກືອ ແປ້ງນົວ. ອັນນີ້ກໍຂາດບໍ່ໄດ້ ເບຍນີ້ ເບຍຈີນ ໃຜເຄີຍກິນບໍ່ນີ້? ນີ້ ມາ ເຮົາກໍເລີ່ມຕັນ ໄປຫາໄມ້ຫາຫຍັງຫີນ ພາກັນຂົນໃສ່ເທື່ອລະເລັກເທື່ອລະນ້ອຍ ຊ່ອຍກັນຄົນລະໄມ້ຄົນລະມື. ແຕ່ມາເຫັນມາຫາແບບນີ້ກະມີຄວາມສຸກ ເຖິງວ່າຈະໄດ້ໜ້ອຍ. ບາງຄົນວ່າ ເອີ ມັນຍາກປານນີ້ ໄປຊື້ເອົາມາກິນຊິບໍ່ດີກວ່າຫວາ? ແຕ່ວ່າສຳລັບເຮົາແລ້ວ ເຖິງຈະໄດ້ໜ້ອຍ ແຕ່ວ່າມັນມີຄວາມສຸກ ຄືຄວາມສຸກທີ່ເຮົາໄດ້ເຮັດໄດ້ຫາ ແລ້ວກໍໄດ້ຢູ່ກັບທຳມະຊາດແບບນີ້ ຄືມີຄວາມສຸກ ສຸກທີ່ສຸດ ຫາໃສບໍ່ໄດ້. ສ່ວນຫຼາຍກໍຈະມີແຕ່ຜູ້ຍິງທີ່ມາ ເຂົາເຈົ້າມັກມາ ແຕ່ສຳລັບບອບເອງທີ່ມາເທື່ອນີ້ ເຄີຍມາບ້ານພໍ່ເຖົ້າສອງສາມເທື່ອແລ້ວ ເຂົາເຈົ້າຊວນມາ ແຕ່ກໍບໍ່ໄດ້ມາເທື່ອທີໜຶ່ງ ເທື່ອທີສອງ ເທື່ອທີສອງຊວນເຂົາເຈົ້າມາກໍບໍ່ມາ ບໍ່ມີໃຜມາ ເພາະວ່າມັນຊ່ວງໜ້າຝົນ ນ້ຳຈະຫຼາຍ ເຮົາຕັນບໍ່ໄດ້. ແລ້ວກະມາຊ່ວງໜ້າແລ້ງ ພໍດີມາຖືກຊ່ວງນີ້ ມັນກະແລ້ງ ນ້ຳກະບໍ່ຫຼາຍແລ້ວ ເຮົາກະມາຕັນໄດ້ ຕັນແລ້ວກະກິນເຂົ້າສາມັກຄີກັນ ແບບຄອບຄົວອົບອຸ່ນ. ເພາະເຮົາໃຊ້ຊີວິດຢູ່ໃນເມືອງນີ້ມັນກະເມື່ອຍກາຍເມື່ອຍໃຈ ບໍ່ຮູ້ແນວທີ່ຈະບັນຍາຍນະ ທີ່ເຮົາໄດ້ມາຢູ່ມາເຮັດແບບນີ້ມັນກະມີຄວາມສຸກຫັ້ນນະ. ເຖິງຈະເມື່ອຍແຕ່ກະມີຄວາມສຸກ. ເມື່ອຢູ່ໃນເມືອງໃນວຽງມັນກະແຕກຕ່າງກັນ, ຢູ່ໃນເມືອງຫຼວງກະແຕກຕ່າງກັນ. ອັນນີ້ເຖິງຈະເມື່ອຍແບບນີ້ ແຕ່ຄວາມສຸກຫາໃສບໍ່ໄດ້, ຫາຊື້ໃສບໍ່ໄດ້. ເຮົາກໍຈະຂົນໃສ່ ຂົນຫີນຕັນກ້ອງແລ້ວ ຈະເອົາໄມ້ມາກ້ານ ຄືເອົາໄມ້ມາພາດໃສ່ຫັ້ນແຫຼະ ທາງໜ້າ ດຽວກະ ຕັດໃບໄມ້ມາໃສ່ ເທື່ອລະເລັກເທື່ອລະໜ້ອຍ. ດຽວຈັ່ງເອົາແພ ຫຼືວ່າຜ້າຢາງຫັ້ນມາຕັນໄວ້ ແຕ່ນ້ຳມັນກໍບໍ່ແຫ້ງເບິດເນາະ ແຕ່ກໍວ່າພໍເກັບໄດ້ຢູ່. ແຕ່ປາ ຄັນເຮົາຫາແບບນີ້ ເຊື່ອໂລດວ່າປາມັນບໍ່ດັບແນ່ນອນ ບໍ່ໄດ້ສູນພັນ ເພາະວ່ານ້ຳມັນບໍ່ໄດ້ແຫ້ງ ແລ້ວກະເຮົາເອົາໄດ້ຕາມທີ່ເຮົາເອົາ ແລ້ວກະມີໂຕລອດ ລອດກະຫຼາຍ ທີ່ເຮົາເອົາບໍ່ໄດ້. ດຽວໄປເບິ່ງກັນຕໍ່ວ່າ ສອງຂອນນີ້ຈະໄດ້ຫຼາຍສ່ຳໃດ. ຄືນີ້ຄືທຳມະຊາດ ກໍຖືວ່າບັນຍາກາດດີ ເຖິງວ່າຈະຮ້ອນໜ້ອຍໜຶ່ງ ແຕ່ວ່ານ້ຳນີ້ເຢັນ ກໍຮ້ອນບໍ່ຫຼາຍເທົ່າກັບທີ່ຢູ່ນະຄອນຫຼວງວຽງຈັນ. ທີ່ເຮົາມານີ້ກໍຄືຢູ່ທີ່ຊຽງຂວາງ ເມືອງຄູນ ບ້ານສັນນ້ອຍ. ຈະອອກຈາກເມືອງຄູນມາປະມານ 30 ກິໂລແມັດ ອອກແຍກຈາກເມືອງຄູນ ກໍໄດ້ມາເທື່ອທີສາມແລ້ວນີ້ ໄດ້ມາກະ ມັນເປັນຈັ່ງໃດວະ ມັນຕິດໃຈທີ່ເຮົາໄດ້ມາແບບວ່າ ໄດ້ມາຢູ່ແບບນີ້ ໄດ້ມາເຮັດແບບນີ້ ໄດ້ມາຫາແບບນີ້ ແຕ່ວ່າມາຊ່ວງໜາວນີ້ ມັນໜາວ ໜາວອີ່ຫຼີ ໜາວແຮງ ກະເປັນຕາບໍ່ຢາກມາພຸ້ນແຫຼະ ຄັນເຈີຍາມໜາວ. ແຕ່ວ່າມາຊ່ວງນີ້ກະພໍດີຢູ່ ບໍ່ຮ້ອນຫຼາຍ. ມາເຮົາກະມາແບບນີ້ ຫາປູຫາປາຕາມນ້ຳ ກິນເຂົ້າສາມັກຄີ ສົນທະນາໂອ້ລົມ ກະຕາມພາສາຊາວບ້ານ ເຖິງຈະບ້ານໆ ແຕ່ວ່າມັນຫາໃສບໍ່ໄດ້ນະ ຄືເຮົາມັກແບບນີ້ ໄດ້ມາແລ້ວມັນເປັນຫຍັງທີ່ວ່າມັນຕິດມົກຕິດໃຈອີ່ຫຼີ. ດຽວເຮົາກໍຕັນໃກ້ທີ່ຈະແລ້ວແລ້ວ ກະກຽມເອົາຕັດງ່າໄມ້ງ່າຫຍັງມາທຶບໃສ່ ຈຸຕັດກະຕັດ. ມາ ໄປເບິ່ງທາງດ້ານນີ້ ມັນກະນ້ຳກະລົງຫຼາຍ ບົກຫຼາຍແລ້ວ ເຮົາຈະຕັດຟົດໄມ້ ໃສ່ ເຮົາຈະເອົາອັນນີ້ໃສ່ກ່ອນນີ້ ແບບນີ້ ຕັດງ່າໄມ້ ໃບໄມ້ ຜ້າແພຫັ້ນມາໃສ່ແລ້ວ ທຶບໆໆ ຈະເອົາຊາຍຫັ້ນປົກໆໆ ລຽບຕີນຂອງມັນ ແຕ່ກະນ້ຳກະຍັງລອດຢູ່ຄືເກົ່າ. ທາງດ້ານລຸ່ມເຮົາກໍຄືເອົາແຫໄປກາງໄວ້ແລ້ວ ເພື່ອວ່ານ້ຳຈະແຫ້ງ ປາມັນຈະລົງ ມັນຈະໜີ ປາມັນຈະລອຍລົງໄປຈະຖືກກັບດັກຂອງເຮົາ ກໍຄືແຫທີ່ເຮົາດັກໄວ້ທາງດ້ານລຸ່ມ ກ່ອນທີ່ຈະມາຕັນໄວ້. ບັດນີ້ກໍເອົາແພມາ ຫຼື ຜ້າຢາງ ກຽມມາໃສ່ ກໍເອົາໄມ້ໃສ່ໃຫ້ມັນສູງແດ່ ເພື່ອນ້ຳມັນບໍ່ລົ້ນ. ດຽວນ້ຳລົ້ນ ດຽວເຮົາຊິເກັບບໍ່ໄດ້ອີກ ປານບໍ່ວ່າອີກນະ. ເຮົາມານີ້ເກືອບຮອດ 20 ກວ່າຄົນນີ້ແຫຼະ ປະມານ 16 17 ແຕ່ສຳລັບເດັກນ້ອຍກໍປະມານເກືອບ 10 ຄົນແລ້ວອັນນີ້. ເດັກໆກໍຈະມາຫຼາຍ ເຂົາເຈົ້າມັກຫຼິ້ນນ້ຳ ເພາະວ່າອາກາດມັນຮ້ອນໆໜ້ອຍໜຶ່ງ ຫຼິ້ນນ້ຳກຳລັງດີ. ເບິ່ງແຕ່ລະຄົນກະຄືຮູ້ສຶກຢາກຊິເມື່ອຍໆ ເພາະວ່າ ນະເວລານີ້ກໍປະມານ 11 ໂມງເຄິ່ງ ຫຼື 12 ໂມງຫຍັງ ກະໃກ້ຊິເຖິງເວລາທີ່ເຮົາຈະຕ້ອງໄດ້ເຮັດອາຫານ ກິນເຂົ້າສວຍ. ເຮົາຕັນນີ້ແລ້ວ ສອງຄອນນີ້ແລ້ວ ເຮົາຈະດັງໄຟຢູ່ນີ້ ປີ້ງຢູ່ນີ້ ກິນຢູ່ນີ້ ຢູ່ບ່ອນທີ່ເຮົາກຳລັງທີ່ຈະຕັນນີ້ເລີຍ. ເອົາຜ້າຢາງໃສ່ແບບນີ້ ແລ້ວເອົາລົງພ້ອມກັນ. ເຮົາຈະເອົາຊາຍປົກໆໆໆແຖວຕີນ ລຽບຕີນຂອງມັນ. ແຕ່ກໍຍັງມີນ້ຳລອດຢູ່ ມັນບໍ່ແຫ້ງ. ເອົາຂີ້ຊາຍປົກໆໆໆຕີນໄວ້ ເພື່ອບໍ່ໃຫ້ນ້ຳມັນລອດໄປຫຼາຍ. ກະປົກໄດ້ຕາມທີ່ເຮົາປົກ. ບ່ອນໃດເຮົາປົກອັນນັ້ນມັນລອດກະລອດກະມີ. ເຫັນປາລະ ເຫັນປາແລ້ວ ເຫັນປາກຳລັງທີ່ລອຍລົງໄປລຸ່ມ. ມາ ໄປເບິ່ງກັນບັດນີ້. ນ້ຳກໍເລີ່ມຈະແຫ້ງ. ອັນນີ້ມັນເລີ່ມແຫ້ງ ແຕ່ນ້ຳຈະລອດຕີນ. ແຕ່ວ່າເຮົາຈະເອົາແຫໄປດັກໄວ້ທາງດ້ານລຸ່ມ ເພາະວ່າປາມັນຈະລ່ອງໄປແລ້ວມັນຈະຕິດແຫຂອງເຮົາ. ໄປເບິ່ງກັນ ໄປເບິ່ງ ໂອ້ ເບິ່ງເຂົາເອົາປາອອກຈາກແຫ. ກາງ ກາງ ໂອ້ ໄດ້ຢູ່ ປາເລັກປານ້ອຍແບບນີ້. ທີ່ກາງໄວ້ເມື່ອກີ້ນີ້. ອັນນີ້ເຂົາຈະເອີ້ນປາຄິງ. ເຮົາດັກໄວ້ ເອົາແຫດັກໄວ້. ອັນນີ້ແມ່ນປາຄິງ ຫາຍາກ ປາຂາວ. ປານີ້ ສຳລັບຕົວນີ້ເຂົາເຈົ້າເອີ້ນປາຄິງ. ປີ້ງແຊບ. ເຂົາເຈົ້າປີ້ງຈະບໍ່ເອົາ ປາຂາວນີ້ແຫຼະ ເອົາໄສ້ຂອງມັນອອກ ຄືຈະຂົມ. ແຖວນີ້ນ້ຳບໍ່ຫຼາຍເລີຍເນາະ ຖືວ່າໝານຕົວໃຫຍ່ຢູ່ແຖວໆ. ໂອ້ ນີ້ມັນຂອງຈິງ. ເດ້ ກໍພໍໄດ້ຢູ່ ກວນເທິງແລ້ວເນາະ ໄດ້ບ່ອນລະເລັກບ່ອນລະນ້ອຍ ພໍໄດ້ຢູ່ໄດ້ກິນ. ອັນນີ້ມັນປາຄິງ ໄລ່ໃສ່ແຫ ໄລ່ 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 ພາກັນໄລ່ແບບນີ້ ຫາແຫ ຫາດັກໄວ້. ໄລ່ລົງໄປ ຄົນທີ່ມີສະວິງກໍ ຄົນມີສະວິງກໍ ມັນປາຫົກອັນນະ ບໍ່ໄດ້ຊ່ວຍຢູ່ນີ້ນະ ປາຄິງຢູ່ນີ້ນະ. ອັນນີ້ເຫັນບໍ່ ປະມານນີ້ແຫຼະເນາະ ບໍ່ແຫ້ງ. ອອກໄປ ອອກໄປ. ຜູ້ໄດ້ກໍໄດ້ ສະວິງກໍໄດ້ ມັນກັບດັກເຮົາ ຄືແຫເຮົາປາ ຄັນເຮົາຫາໄດ້ ເຊື່ອເລີຍວ່າປາ ນ້ຳກໍປະມານນີ້ ກໍບໍ່ແຫ້ງເລີຍ. ໄລ່ເຂົ້າໄປຫາແຫຂອງເຮົາ ມາເບິ່ງວ່າຊິໄດ້ຫຼືບໍ່. ທີ່ເຮົາມານີ້ກໍບໍ່ແມ່ນມີແຕ່ເຮົາທີ່ມາເຮັດແບບນີ້ ຊິໄດ້ຫຼືບໍ່ ມັນກໍຫຼາຍໆຄົນ. ປີນີ້ກໍວ່າຫາ ແຕ່ວ່າໄດ້ຢູ່ ຫຼາຍຄົນແລ້ວທີ່ມາເຮັດ ເຮົານີ້ເປັນເຮັດໃຫ້ໂຕປາມັນກໍຂຶ້ນມາຢູ່ກັບເຮົາ ກໍລອດຈາກທີ່ເຂົາຈູດ ເພາະວ່າ ນ້ຳແຫ້ງມັນກໍລົງ ນີ້ມັນມີວັງສະຫງວນ ເຮົາຕັນຕົວນີ້ແລ້ວ ເຮົາຈະຂຶ້ນມາຢູ່ດ້ານຊ້າຍຕໍ່ ເຮັງເບິດ ປາກໍເບິດ. ແຕ່ວ່າຫຼາຍຄົນວ່າເອົາສະວິງ ຊ້ອນ ແຖວນີ້ກໍຊ້ອນ ມັນມີຫຼາຍຄົນດັກໄວ້ ເຮັດກໍເຮັດ ກະໄດ້ມາກະບໍ່ໄດ້ ດັກໄວ້ ແລ້ວກໍກວດ ກວດ ກວດ ລົງ ມັນດອກ ດັກໄວ້ແບບນີ້ ໄດ້ມາລວມກັນ ປີ້ງກິນສາມັກຄີ ກິນນຳກັນມ່ວນ ບໍ່ໄດ້ຊິວ່າ ເອົາໃຜເອົາມັນ ໝານເລີຍບໍ່ ແບບນີ້ນະ ຢູ່ໃສ ໄດ້ມາກະ ຕົວໃຫຍ່ເລີຍເນາະ ຄືເຮົາມາຫາແບບນີ້ກະ ເດ້ໆ ຢູ່ໃນ ປາພັນ ອັນນີ້ ອັນນີ້ແມ່ນປາຫຍັງ ປາພັນ ມັນຈະເປັນສີລາຍໆ ຈະບໍ່ມີເກັດ ເປັນປາໜັງພັນ ໃຫຍ່ສຸດກໍຊິແມ່ນປະມານ 3 ນິ້ວ 4 ເຮົາຈະເອົາຫີນມາຖົມໆໆໆ ແລ້ວກໍ ສ່ຳນີ້ ເກັບໃຫ້ມັນອອກ ໄລ່ໃຫ້ມັນ ນີ້ນະ ຊອງມັນນີ້ ເອົາວິ່ງໄປກາງເຕີພຸ້ນແລ້ວ ແຫອອກບໍ່ ໄລ່ ອອກໄດ້ແຫນະ ດັກໄວ້ແບບນີ້ ໄລ່ໆ ເຂົາມີຫຼາຍຄົນ ຖາມເພິ່ນ ມັນໃຫຍ່ ມັນບໍ່ແຄບ ມັນເຍອະ ມັນຊິລັດໄດ້ ນ້ຳບໍ່ໄຫຼນະ. ສະວິງກໍດັກ ນ້ຳບໍ່ໄຫຼ ໄຫຼລົງ. ປາກໍຈະເປັນປານ້ອຍ ນ້ຳບໍ່ແຫ້ງ ມັນປາພັນເຮົາຈະບໍ່ໄດ້ ມັນເອົາບໍ່ໄດ້ ມັນຈະຢູ່ຕາມລູກຫີນ. ເອົາອີກຄຳມາເກັບປາອີກຄຳ. ປານີ້ມັນຊິອາໄສ ຢູ່ແຖວນີ້ນີ້ນະ ຂຶ້ນ ຕ້ອງງົມ ຕ້ອງຫຼືບຫີນນີ້ອອກ ຫຼືບຫີນນັ້ນ ງົມຫາ ເຮົາຕ້ອງເທໂສ້. ມັນກະບໍ່ມີແຖວນີ້ ໃສ່ ເປັນປາຄໍ່ນີ້ບໍ່ເຫັນມີເລີຍ ບໍ່ໄດ້ຈັກໂຕ. ຄັນແຫ້ງດີຊິຄັກແຫຼະເນາະ. ຄືວ່າເຂົາເຈົ້າມັນຢູ່ແຖວນີ້ ມັກດູດ ຕົ້ນໄມ້ ປາໃຫຍ່ບໍ່ມີ ມີແຕ່ປານ້ອຍໆ ເປັນລີ້ຢູ່ແຖວນີ້. ໂອເຄ ກ້ອນຫີນ ມັນຈະຢູ່ໄດ້. ຖ້າໄປນຳເຂົາຢູ່ບໍ່ແກ້ວນີ້ ເຂົາລົດແມັກໂຄ ເຂົາຕັນແບບອັນນັ້ນເລີຍ. ເພາະວ່າມັນຈະຢູ່ຕາມຫຼືບຫີນຢູ່ແຖວນີ້. ອັນນີ້ເຮົາກະດັງໄຟແລ້ວ ເພາະວ່າມັນຊ່ວງບ່າຍແຮງຢາກເຂົ້າ ເຮົາກະຈະໄດ້ມາ ແລ້ວກະຈຸລວມກັນແບບນີ້ ກະຖືວ່າໄດ້ຫຼາຍຢູ່ເດ້. ກຽມທີ່ແຕ່ງກິນກະແຕ່ງ ກຽມທີ່ເອົາມາປີ້ງມາຫຍັງ ເຮົາກະຈະລ້າງ ເພາະວ່າມັນກະໄດ້ເວລາທີ່ເຮົາຕ້ອງ ໃຜກະເລີ່ມຈະຫິວແລ້ວ. ນີ້ກະເວລາ ອັນນີ້ມາໃຈ້ 12 ໂມງ ໃຈ້ໃສ່ຖົງ ຖົງນີ້ຄືຈະມີເກືອ ແປ້ງນົວ ໝາກເຜັດ ສາວນ້ອຍ. ອັນນີ້ຈະຄືແບບຄ້າຍໆ ແຈ່ວກິນສົ້ມ ແຈ່ວເກືອນີ້ແຫຼະ ມີເກືອ ແປ້ງນົວ ໝາກເຜັດ. ເຂົາເຈົ້າຈະເຮັດແບບນີ້ ເຂົາເຈົ້າຈະ ເກັບໃສ່ຖົງ ເຮັດເປັນຖົງໄປແບບນີ້ແລ້ວ ຈະເກັບປາໃສ່ ບໍ່ຕ້ອງເອົາຂີ້ອອກເລີຍນີ້ ເກັບໃສ່ ຄືຈະບໍ່ເອົາຂີ້ມັນອອກເລີຍ. ເວລາທີ່ກິນມັນຈະຂົມໜ້ອຍໜຶ່ງ ມັນຈະ ແຕ່ຄັນໃຜຂົມໜ້ອຍໜຶ່ງ ມັກຂົມນີ້ ໃຜທີ່ກິນບໍ່ໄດ້ກະ ແຕ່ວ່າຄັນໃຜ ວ່າມັນຈະຂົມແຮງ ແຕ່ເຮົາກະ ມັນຈະກິນບໍ່ໄດ້ ລອງເບິ່ງ ແຕ່ກະແຊບ. ປີ້ງແລ້ວ ກະມີປາພັນ ປາຫຍັງ ອັນນີ້ມັນແມງຫຍັງທຸກຄົນ ໃສ່ເຂົ້າກັບແຈ່ວນີ້ຖືວ່າ ໂອ້ຍ ອັນນີ້ມັນແມງຫຍັງນີ້? ມັນຄືແມງສາບ ແມງຫຍັງນີ້? ແມງສາບນ້ຳຫວາ ມັນແມງຫຍັງ? ມັນເປັນແບບນີ້ກິນໄດ້ບໍ່ ນີ້? ອັນນີ້ມັນປາພັນນະ ອັນນີ້ແມ່ນປາພັນ ປານ້ອຍ ກະສ່ຳນີ້ແຫຼະ. ເຮົາປີ້ງແລ້ວ ປາພັນ ເຮົາກະແບບ ມີແຕ່ສ່ຳນີ້ແຫຼະ ປາກະໂຕໃຫຍ່ກະມີ ໂຕນ້ອຍກະມີ ຄ້າຍຄືປາຊິວກະມີນີ້ ເອີ້ນປາຊິວ ຫຼືມັນປາພັນ. ເຮົາຈະໃສ່ເກັບໃສ່ຖົງຫັ້ນ ເພາະວ່າເຮົາຕ້ອງແຍກອອກ ເພາະວ່າຄັນຖອກໃສ່ເລີຍບໍ່ໄດ້ ເພາະວ່າມັນມີໃບໄມ້ ມີເສດຫີນນີ້ ເຮົາຕ້ອງເກັບ ລ້າງແລ້ວຍັງມີເສດຫີນ ເຮົາຕ້ອງເກັບແຍກອອກມາໃສ່ຖົງ ເຮົາກະຄືແບບໝັກໄວ້ ຫຼືວ່າຂະເຫຍົາ ຂະເຫຍົາ ຂະເຫຍົາຖົງຫັ້ນນະ. ອັນນີ້ແມ່ນໂຕຫຍັງນີ້? ໂຕຫຍັງ ກິນໄດ້ບໍ່ນີ້? ກິນໄດ້ວ່າຊັ້ນ. ກິນໄດ້ກະເກັບໃສ່. ໄດ້ລະ ຂະເຫຍົາ ຂະເຫຍົາ ຂະເຫຍົາໃຫ້ມັນເຂົ້າ ຂະເຫຍົາ ຂະເຫຍົາ ຂະເຫຍົາ. ເຂົ້າກັນດີແລ້ວບັດນີ້. ອັນນີ້ເຮົາຕັນອີກແລ້ວທາງກ້າມຂົວ ເພາະວ່າເຮົາບໍ່ທັນໄດ້ຖ່າຍ ມື້ກີ້ນີ້ເຮົາໄປແຕ່ງກິນຢູ່ ເພາະວ່າໃຈ້ປາຢູ່ ທາງກ້າມຂົວມັນເລີ່ມແຫ້ງລະ. ເພາະວ່າມື້ກີ້ນີ້ເຮົາຕັນທາງກ້າມຊ້າຍນີ້ ບັດນີ້ເຮົາມາຕັນທາງກ້າມຂົວ. ມາເບິ່ງວ່າຊິໄດ້ ຊິໝານຫຼືບໍ່ທາງກ້າມນີ້ ປາຫຼາຍຫຼືບໍ່? ເດ້ໆ ປາ ເຮົາເຫັນປາຢູ່ຫັ້ນໂຕໜຶ່ງ ດຽວໄປເບິ່ງ. ຈັບປາກະຫຼຸດມື. ໂອ້ ເດ້ໆ ໂອ້ ເມື່ອກີ້ເຫັນຢູ່ນີ້ແມະ. ມັນລົງໄປແລ້ວ ມັນລົງໄປແລ້ວ ເດ້ ເດ້ ໄອ້ໂພນ ເດ້ ເດ້ ໂອ້ ໂອ້ ຫຼາຍເດີ. ເບິ່ງ ເບິ່ງ ອັນນີ້ຄືມີປາຫຼາຍເດີ. ອັນນັ້ນແມ່ນ ທາງແມ່ຄົວເຮົາກຳລັງເຮັດຮີບ ຮີບກຳລັງປີ້ງ. ທາງເຮົາກະຕັນອີກ ຈຸຫາກະຫາໄປ ຈຸແຕ່ງກະແຕ່ງໄປ. ມາ ອັນມືກ້ອງມັນກະໄດ້. ເດ້ໆໆ ທາງຫຼັງນະລະ. ໂອ້ ຫຼາຍເດີ ເບິ່ງໂລດຢູ່ແຫ່ພຸ້ນ ມັນຊິລົງແຫ່ພຸ້ນ. ພຸ້ນ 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 ແຫ່ພຸ້ນ. ປາຫຍັງ ປາຫຍັງ ຫຼາຍບໍ່? ບໍ່ ຂ້າມ ມັນອອກ ຂ້າມໄດ້ເສີຍ ມັນໂດດຫວາ. ໂອ້ ໂອ້ ໄປພຸ້ນລະ. ໂອ້ ບໍ່ໄດ້ ບໍ່ທັນລະ. ສະຕາມຍັງບໍ່ຂາດ. ເດ້ໆໆໆ ໂອ້ ໄປ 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 ລົງໄປ ລົງໄປ ລົງໄປ. ເກີບເພື່ອໄຫຼ ເກືອບໄຫຼຫວາ. ເກືອບໄຫຼຫວາ. ເກືອບເພື່ອໄຫຼກໍບໍ່ບອກ. ເກືອບໄຫຼຫວາ. ຮະ ໄດ້ລະຫວາ. ທາງຢູ່ແຖວເທິງບໍ່? ໂອ້ ເຮົາກໍຍ່າງປານນີ້ຮອດກະເລີແລ້ວ. ເຮັດໃຫ້ລະອັນນີ້. ໝວກເບບີ້ນະ. ໝວກເອລຊາ. ນັ້ນແຫຼະ ສົນ. ອັນກ່ອນນີ້ບໍ່ໝານ ບໍ່ໝານ. ມີປາແລ້ວ ປາສົດ ປາສົດພຸ້ນແຫຼະ ມີແຕ່ສົດ ສົດ ປາສົດຫຼາຍ ສົດທຸກມື້ເລີຍນະ. ຈັບ ເຈົ້າແຫ່ງກັບພວກມັນນະ. ທຳມະດາ ເມື່ອກີ້ນີ້ຈັບຈົນໄດ້ແລ້ວນະ ຫຼຸດມືເສີຍ. ນີ້ໆໆ ແຕ່ງໃຫ້ນ້ຳມັນແຫ້ງກ່ອນ. ແຕ່ງໃຫ້ນ້ຳແຫ້ງກ່ອນ. ນ້ຳມັນຍັງລອດເຈ. ໄດ້ເອົາ. ບໍ່ປານະ? ໂອ້ ໃສ່ຫີບແລ້ວແລ້ວ ໄດ້ຈັກຫີບເດ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮົາໃສ່ຫີບແລ້ວ. ໂອ້ ຮ້ອນຫຼາຍ ຢູ່ໃກ້ໄຟກໍຈະຮ້ອນ. ໄດ້ຫົກຫີບ. ໂອ້ຍ ຄັກແທ້. ນີ້ມັນຈະຮ້ອນໆແດ່ຢູ່ໃກ້ໄຟ. ອາກາດດີຢູ່ ແຕ່ວ່າຢູ່ໃກ້ໄຟຮ້ອນແຮງ. ອັນນີ້ເຮົາກະປ່ອຍນ້ຳອອກແລ້ວນີ້ ກະພາກັນແຫ່ສິງໂຕບາດນີ້. ເອົ້າ ພາກັນແຫ່ສິງໂຕ. ເອົ້າ. ແລ້ວປີ້ງກໍເລີ່ມສຸກແລ້ວນີ້. ກໍເລີ່ມສຸກ ທະຍອຍສຸກ ທະຍອຍສຸກ. ໄດ້ມາໃໝ່ກໍໃສ່ຫີບໃໝ່ ໂຕເກົ່າກໍປີ້ງໄປ. ໂອ້ຍ ໜ້າແຊບແຮງ ແຊບແຮງ ທີ່ເຮົາກິນມື້ກີ້ແລ້ວ. ໂອ້ຍ ຮ້ອນ ຮ້ອນ ຮ້ອນ. ໂຕໄໝ້ກໍໄໝ້ ເພາະມັນຮ້ອນແຮງ ປີ້ນບໍ່ໄດ້. ມາເດີພໍ່ແມ່ພີ່ນ້ອງເດີ ທຸກໆຄົນ ມາ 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 ອັນ ກິນເຂົ້ານຳກັນເດີ. ມາເດີ ມາເດີ. ປີ້ງປາ ມາພີ່ກ່ອນ ນີ້ແມ່ປ້ອນ ນີ້ປາພີ່ນະ ປາພີ່ນະ. ຄຳເດີ ໂອ້ຍ ຄຳ ຕະລ່າ ມາເດີ. ປາອັນເນີ ຈີປານີ້ ປານີ້ ມາ ມາ ປາພັນນີ້ບໍ່ ອັນນີ້ ໂອ້ ເພິ່ນມັກປາແບບສວນ ເປັນຜົມ ມາແມ່. ອ້າວ ໂທລະສັບຢູ່ໃສລະ ໂທລະສັບນະ? ເປີດເພງວະ? ມັນຕ້ອງທາງນັ້ນນະ. ເອົານີ້ໄປພຸ້ນນະ ເພິ່ງນະ. ກ່ອນ ເອົາມາ ມາກ່ອນ ເອົາມາ ອີ່ມ ໂອ້ໂຫ ມັນອີ່ມ ນ້ຳບໍ່ໄຫວ ກິນນ້ຳກັນໜ້ອຍ ກິນຜັກ ນ້ຳມາ ນ້ຳຢູ່ຕຸກກໍເລີຍ ເປົາມາ ແຊບ ລູກຫິວນ້ຳມາ ເອົາໄປຄົນ ເຈົ້າ ເດີ ເດີ ນ້ຳມາ ນຶກກິນກັບເພິ່ງຫວາ ກັບໝົກ ປາບໍ່ຂົນ ປາບໍ່ຂົນ ເດີ ປາບັກຫຼາຍ ໆ ເອົາມັນມາໂມ່ເຮີ ປາຂົມ ປາຂົມແທ້ ພໍເຮັດ ນັ່ງລົງ ນັ່ງລົງ ມັນເພິ່ງບາຍ ເອົາແມ່ລູກນະ ປາຂົມແມ່ນ ອັນນີ້ລູກກິນບໍ່ຖືກຈັງຫວະມັນເລີຍ ບໍ່ສົມ ຖືກຈັງຫວະ ນີ້ ລູກຈະກິນປາປີ້ງອັນນັ້ນ ຂ້າມໄປເຖາະ ແບບນີ້ໄດ້ລູກກິນເຂົ້າ ເຂົ້າຢູ່ໄກ ໂອ້ ເຂົ້າງົມປາມັນແທ້ ແມ່ ເຂົ້າງົມປາແມ່ ເຈົ້າຢູ່ງົມປາ ອັນນີ້ວ່າໄງ ງົມເຂົ້າໜ້ອຍ ງົມກາງຄືນ ແລ້ວກໍງົມປາໄດ້ກໍ ລອງເຂົ້າງົມກາງຄືນໄດ້ ງົມກາງຄືນຈັ່ງໝານ ເປັນບໍ່ປານໃດນະ ເອົານີ້ນະ ມາໄດ້ ມາໄດ້ ເອົາສອງໄອ້ນ້ອງສຸກກິນເນາະ ວ່າເຫຼືອໝົດໄປ ມາປັ້ນເອົາແມ່ ລັກມາຫາເງິນແຫຼະ ໄປ ທຳກໍຍັງອັນນັ້ນຢູ່ ມາເດີ ມີເວລາຢູ່ເດ້ ກິນທີ່ເມື່ອເດ້ ທະຫານກິນເຂົ້າເຫຼືອ ແມ່ ຕົ້ມຄຣີມ ໃສ່ແມ່ເລີຍວ່າຄຣີມ ເອົາໄປໂຮຍ ບໍ່ທັນອຸ່ນຊັ້ນ ວ່າບໍ່ ຢ່າວ່າເດີ ງົມນຳເຂົ້າຕໍ່ລົງໄປເຕີ ເອົານີ້ໄປ ນີ້ມັນຄືເຂົາ ເຈາະນ້ຳນີ້ກ່ອນ ເອົາຄັນນີ້ ເອົາ ບາຍມັນ ຈັບໂທລະສັບດູ ພໍຈັບໄປໃສ່ ອາມີເມືອແລ້ວ ກຳຕິດໂທລະສັບນະ ຕູ້ ເອົາໂທລະສັບມາ. ນອນເອງເລີຍ ເອົາ ເອົາ ແຊບບໍ່? ໂອ້ຍ ສຳລັບຄລິບຂອງເຮົາມື້ນີ້ກໍຈົບໄວ້ພຽງເທົ່ານີ້. ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມຮັບຊົມ. ຢ່າລືມກົດໄລ້ ກົດຕິດຕາມ ກົດແຊ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໄປ. ຂໍຂອບໃຈ. ກິນບໍ່? ບໍ່ຜັກ.